ຕຳຫຼວດລາວຈັບໄດ້ແລ້ວຜູ້ຕ້ອງສົງໄສສອງຄົນທີ່ເປັນຊາວລາວ ເຂົ້າໄປປຸ້ນທອງຄຳຢູ່ທີ່ຝັ່ງປະເທດໄທ ຊຽງລາຍ ຊື່ກັບແຂວງບໍ່ແກ້ວ. ສະບາຍດີ FC ແຟນຄລັບ, ເປັນເວລາເກືອບ 1 ເດືອນໄປແລ້ວ ເກີດເຫດທີ່ໂຈນສອງຄົນໄປປຸ້ນທອງຄຳ. ເບິ່ງສາຍ ເບິ່ງເສັ້ນທາງທີ່ເຂົາເຈົ້າຂ້າມໄປ ເບິ່ງແລ້ວມາຈາກຝັ່ງລາວ ຈຶ່ງເຮັດໃຫ້ທັງເຈົ້າໜ້າທີ່ຝັ່ງໄທປັກໃຈເຊື່ອວ່າເປັນພີ່ນ້ອງຊາວລາວ ແລະ ກໍເກັບຫຼັກຖານຢັ້ງຢືນໄດ້ວ່າ ຮູ້ຮອດຊື່ ຮູ້ທີ່ໄປທີ່ມາວ່າຂ້າມມາໄດ້ຈັ່ງໃດ, ມີຄູ່ຮ່ວມຂະບວນການຄືແນວໃດ, ເອົາລົດຈັກໄປຈອດໄວ້ໃສ, ໄປເຊົ່າລົດຈັກຢູ່ໃສ, ເຂົ້າໄປໜ້າທີ່ທໍ່ໃດ, ບຸກໄປປຸ້ນໄປຊິງເອົາທອງຄຳຢູ່ທີ່ຫ້າງດັງໂລຕັສຂອງອຳເພີຊຽງຂອງເນາະ ຈັງຫວັດຊຽງລາຍ ຫຼືວ່າແຂວງຊຽງລາຍນັ້ນລະ ກາຍເປັນຂ່າວໃຫຍ່ຂ່າວດັງ ແລະ ບໍ່ຄິດບໍ່ຝັນວ່າມາຮອດປັດຈຸບັນນີ້ນະ ເຈົ້າໜ້າທີ່ຕຳຫຼວດຊາວລາວຂອງພວກເຮົານີ້ສາມາດໄປລວບຕົວສອງຄົນ ເຊິ່ງເປັນຜູ້ຕ້ອງສົງໄສຕາມຄະດີປຸ້ນທອງຢູ່ຝັ່ງປະເທດໄທໄດ້ແລ້ວ ທ່ານຜູ້ຊົມ. ອີງຕາມເພຈເນາະ ທ້ອງຖິ່ນນິວວ່າຊັ້ນເດ, ເຈົ້າໜ້າທີ່ຝັ່ງລາວຈັບກຸມຜູ້ຕ້ອງສົງໄສສອງລາຍ ຄະດີປຸ້ນຊັບຮ້ານທອງໂລຕັສຊຽງຂອງ ພ້ອມອາວຸດ ໃນແຂວງບໍ່ແກ້ວ ວັນທີ 19 ສິງຫາ ກໍຄືມື້ວານນີ້ແຫຼະ 2569 ເຈົ້າໜ້າທີ່ຕຳຫຼວດ ສປປ ລາວ ໄດ້ເຂົ້າປະຕິບັດການຈັບກຸມຜູ້ຕ້ອງສົງໄສໃນຄະດີຊິງຊັບຮ້ານທອງຄຳຈາກໂລຕັສຊຽງຂອງ ໄດ້ໃນພື້ນທີ່ແຂວງບໍ່ແກ້ວ ສປປ ລາວ ໂດຍພົບຜູ້ຕ້ອງສົງໄສຢູ່ພ້ອມອາວຸດ ຈຶ່ງໄດ້ປະສານກຳລັງທະຫານເຂົ້າປິດລ້ອມ ແລະ ຄວບຄຸມຕົວໃນພື້ນທີ່ດັ່ງກ່າວ. ໃນເບື້ອງຕົ້ນສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ຈຳນວນສອງຄົນ ໄດ້ແກ່ ທ້າວ ສົມຊາຍ ອາຍຸ 32 ປີ ພັກອາໄສຢູ່ທີ່ບ້ານຄອນແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຖືກຄວບຄຸມໂຕໃນຂໍ້ຫາປຸ້ນຊັບ ຫຼືວ່າລັກຊັບນັ້ນແຫຼະ, ປຸ້ນເດ້ ບໍ່ແມ່ນລັກເດ້ ປຸ້ນຊັບ. ສ່ວນຜູ້ທີສອງເນາະ ຄືທ້າວ ອ້າຍ ອາຍຸ 31 ປີ ອາຊີບຂັບເຮືອ ພັກອາໄສຢູ່ບ້ານໃໝ່ຫ້ວຍຊາຍເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຖືກຄວບຄຸມໂຕໃນຂໍ້ຫາກ່ຽວຂ້ອງໃນຖານະຜູ້ສົມຮູ້ຮ່ວມຄິດ. ທຸກຄົນ ທັງນີ້ເຈົ້າໜ້າທີ່ຢູ່ລະຫວ່າງການສືບສວນສອບສວນຂະຫຍາຍຜົນເພີ່ມເຕີມໂດຍລາຍລະອຽດກ່ຽວກັບອາວຸດ ແລະ ຊັບສິນຂອງກາງ ໂດຍສະເພາະທອງຄຳທີ່ກ່ຽວຂ້ອງກັບຄະດີ ຍັງບໍ່ມີການເປີດເຜີຍຢ່າງເປັນທາງການແຕ່ຢ່າງໃດ ທ່ານຜູ້ຊົມ. ອັນນີ້ເຂົາເຈົ້າໂພສເມື່ອ 8 ຊົ່ວໂມງທີ່ຜ່ານມານີ້ເອງ ທ່ານຜູ້ຊົມ, ຈາກຂ່າວ ໜ້າຈະເປັນຂ່າວທາງທ້ອງຖິ່ນຂອງຊຽງຂອງຊຽງລາຍພຸ້ນແຫຼະເນາະ. ເບິ່ງສີໜ້າຄ່າຕາແລ້ວນະ ກໍຄືກັບສີໜ້າຄ່າຕາທີ່ເຂົາເຈົ້າເປີດເຜີຍກ່ອນໜ້ານີ້. ກ່ອນໜ້ານີ້ເຖິງແມ່ນວ່າເຂົາເຈົ້າເຂົ້າໄປປຸ້ນຮ້ານຄຳຢູ່ທາງຊຽງຂອງນີ້ ເຂົາເຈົ້າຈະໃສ່ໝວກ ໃສ່ໂສ້ງໃສ່ເສື້ອປິດບັງໃບໜ້າໄວ້ໝົດ, ແຕ່ວ່າທາງເຈົ້າໜ້າທີ່ຝັ່ງໄທນີ້ກໍເກັ່ງສຸດຍອດ ສາມາດມາເປີດເຜີຍໃບໜ້າຕົວຕົນທີ່ແທ້ຈິງ, ເຊິ່ງເອົາມາສົມທຽບກັນແລ້ວ ຄືກັນອ້ອຍຕ້ອຍ, ຕ່າງກັນແຕ່ວ່າຕອນຊ່ວງໄປປຸ້ນນັ້ນ ຜົມຢາກຍາວໜ້ອຍໜຶ່ງ, ບາດດຽວນີ້ເຫັນເພິ່ນຕັດຜົມ ກຽນຜົມ ຕັດຜົມທາງໜ້າອອກ, ແຕ່ວ່າໂຄງໜ້າມັນແມ່ນອັນດຽວກັນເປະ. ເພາະຄົນດັ່ງກ່າວນີ້ ເພິ່ນຂ້າມໄປຝັ່ງປະເທດໄທນີ້ແຫຼະ ແມ່ນເພິ່ນຈ້ຳພາສະປອດໄປ. ເວລາເຮົາໄປຈ້ຳພາສະປອດ ມັນຈະມີກ້ອງສະແກນໃບໜ້າ, ໄປຫາຂໍ້ມູນຂ່າວສານເອົາມາປຽບທຽບໃສ່ກັນ, ມັນກໍເລີຍເຮັດໃຫ້ເຈົ້າໜ້າທີ່ຕຳຫຼວດໄທສາມາດເປີດເຜີຍໜ້າຕາຕົວຈິງອອກມາກ່ອນໜ້ານີ້ແລ້ວ. ເກັ່ງສຸດຍອດເລີຍ. ຄວາມຈິງລະບົບແບບນີ້ລາວເຮົາກໍມີ, ແຕ່ວ່າເຈົ້າໜ້າທີ່ຝັ່ງເຮົານີ້ນະ ຄືກວ່າຈະໄປຮອດຂັ້ນຕອນນັ້ນ ມັນໃຊ້ຂັ້ນຕອນໂນ່ນນີ້ນັ້ນຫຼາຍ ລ່າຊ້າ. ໄທນີ້ບາງທີເຈົ້າໜ້າທີ່ຕຳຫຼວດແລ່ນເຂົ້າໄປຫາດ່ານໄປກວດສອບເລີຍວ່າຄົນນີ້ມີການເຂົ້າດ່ານອອກດ່ານບໍ່. ແລະ ອີກຄົນໜຶ່ງນີ້ ຕາມຄາດຄະເນກ່ອນໜ້ານີ້ລະແມ່ນລັກເຂົ້າໄປເນາະ, ລັກລອບຂີ່ເຮືອເຂົ້າໄປ. ກະຊິເປັນເພາະວ່າໜ້າຈະເປັນເຈົ້າຂອງເຮືອນີ້ແຫຼະ ຮ່ວມກັນເດ້, ເພິ່ນມີເຮືອເດ້, ເອົາເຮືອໄປຈອດແລ້ວກະລັກຂຶ້ນຝັ່ງ. ໝໍນີ້ເຂົ້າດ່ານປົກກະຕິ, ອົາລົດຈັກໄປຮັບເອົາ ປຸ້ນລຽບຮ້ອຍແລ້ວ ກໍມາກະໂດດລົງເຮືອ. ຫຼັກຖານທີ່ສຳຄັນມາມີແຕ່ສ່ຳນີ້ແຫຼະ ແຕ່ວ່າຍັງບໍ່ມີຂ່າວໆວ່າຂ້າມໄປຝັ່ງລາວຫຼືຍັງ ຫຼືວ່າລ່ອງເຮືອມາບ່ອນໃດເນາະ. ບາດມາຮອດປັດຈຸບັນນີ້ ໂອ້ ລະແມ່ນລັກລອບຂຶ້ນຝັ່ງທາງຝັ່ງລາວແທ້ໆ. ປັດຈຸບັນນີ້ກໍຄືວ່າ 80% ແລ້ວແຫຼະທ່ານຜູ້ຊົມເອີຍ 80% ວ່າຈະແມ່ນສອງຄົນນັ້ນຫັ້ນແຫຼະ ເພາະວ່າຂໍ້ມູນຂ່າວສານຮູບພາບກ່ອນໜ້ານີ້ຖືກເປີດເຜີຍອອກມາ ມັນກໍຕົງກັນເປະໆ ຄືກັນເດ້ ຄືກັນປານອີ່ຫຍັງເດ້. ເພາະສະນັ້ນແລ້ວ ເຂົາເຈົ້າຍັງບໍ່ປັກໃຈເຊື່ອວ່າມີແຕ່ສອງຄົນນີ້ບໍ່ຮ່ວມກັນກໍ່ເຫດຄັ້ງນີ້ນະ ຮ່ວມກັນເຂົ້າໄປປຸ້ນຄັ້ງນີ້ ອາດຈະມີຄົນອື່ນບໍ່ ຫຼືຢູ່ທາງຝັ່ງລາວນີ້ເພີ່ມເຕີມ ຫຼືວ່າຈະມີຄົນຢູ່ທາງຝັ່ງໄທຊ່ວຍເຫຼືອ ຮ່ວມຂະບວນການບໍ່ ທ່ານຜູ້ຊົມ ກໍໃຫ້ຕິດຕາມຕອນຕໍ່ໄປ. ຕອນນີ້ຢູ່ໃນຊ່ວງກຳລັງສືບສວນສອບສວນ. ຄົນລາວ ແລະ ຄົນໄທນະ ຢ່າສູ່ໃຫ້ຄົນປະເພດນີ້ນະ ມີຊີວິດລອດຢູ່ໃນສັງຄົມ ບໍ່ວ່າຈະສັງຄົມລາວໄທຄືກັນ. ຖ້າວ່າມີກຸ່ມພວກນີ້ຢູ່ ວຸ່ນວາຍກ່າຍກອງ ຊັບສິນເຮືອນຊານບ້ານຊ່ອງ ຂອງທີ່ມີຄ່າຂອງພວກເຮົານີ້ ມັນຈະບໍ່ປອດໄພ. ຢ່າສູ່ພາກັນປິດບັງເອົາໄວ້. ຄັນຖ້າຫາກວ່າເຈີຄົນບໍ່ດີແບບນີ້ຢູ່ປະເທດໃດປະເທດໜຶ່ງ ເຮົາຈົ່ງຊ່ວຍກັນຂຸດຄົ້ນຊອກຫາເອົາກຸ່ມຄົນເຫຼົ່ານີ້ມາດຳເນີນຄະດີ ໃຫ້ມັນຕິດຄຸກຕິດຕະລາງໃຫ້ໄດ້. ຢ່າສູ່ປ່ອຍໃຫ້ມັນລອຍນວນຢູ່ໃນສັງຄົມ. ຄັ້ງນີ້ນີ້ກໍຖືວ່າເປັນຜົນງານທີ່ດີລະຫວ່າງເຈົ້າໜ້າທີ່ໄທ ແລະ ເຈົ້າໜ້າທີ່ລາວ. ທາງຝັ່ງນັ້ນກໍປ້ອນຂໍ້ມູນໃຫ້, ທາງຝັ່ງນີ້ກໍໃຊ້ເຫື່ອເທແຮງຊອກຫາ ເກືອບເວລາເກືອບເຄິ່ງເດືອນໄດ້ທ່ານຜູ້ຊົມ ຖ້າຈຳບໍ່ຜິດນີ້. ໃນທີ່ສຸດກໍຕາມເຈີເປົ້າໝາຍ ແລະ ເຂົ້າຈັບກຸມເນາະ ມາຢູ່ໃນກຳມືຂອງເຈົ້າໜ້າທີ່ຕຳຫຼວດແລ້ວ. ກໍຄາດວ່າການສືບສວນສອບສວນອີກບໍ່ດົນດອກ ກໍຈະຮູ້ຂ່າວໆ ແລ້ວກໍຈະຕາມຫາຂອງກາງໃຫ້ມັນໄດ້. ຂອງກາງນີ້ຄັນຫຼາຍຂະໜາດນັ້ນ ບໍ່ທັນເອົາໄປຂາຍຢູ່ໃສດອກທ່ານຜູ້ຊົມ ເພາະວ່າເລື່ອງມັນຮ້ອນແຮງຢູ່. ຄົນລາວເຮົາກໍຟັງສື່ໄທຢູ່ແລ້ວ ຊິເອົາໄປຂາຍຢູ່ໝ່ອງໃດ ກໍຊິຢ້ານເຂົາຮູ້ຢ້ານເຂົາເຫັນ. ກໍຄືຊິໜ້າຈະບໍ່ທັນເອົາໄປຂາຍທາງໃດ ໜ້າຈະເກັບເອົາໄວ້ ເພື່ອໃຫ້ເລື່ອງມັນຊາລົງສາກ່ອນ ຈຶ່ງຈະເອົາໄປແລກເອົາໄປຂາຍ. ແຕ່ວ່າໜ້າເສຍດາຍ ໜ້າເສຍດາຍ ເຈົ້າໜ້າທີ່ທາງຝັ່ງລາວຂອງພວກເຮົາກໍບໍ່ທຳມະດາເດ້ ບໍ່ຄືແຕ່ກ່ອນເດ້. ແຕ່ກ່ອນນີ້ຈັບບໍ່ໄດ້ ບາດດຽວນີ້ນີ້ ຫ້ວຍ ກໍຖືວ່າເກັ່ງ ປະສານກັນລະຫວ່າງໄທກັບລາວນີ້ ຈັບໄດ້ລຽບຮ້ອຍແລ້ວ. ມາເບິ່ງວ່າຊິເຮັດແນວໃດຕໍ່ໄປ ຊິຖືກຕັດສິນຢູ່ພີ້ບໍ່ ຫຼືຊິຖືກສົ່ງໄປຕັດສິນຢູ່ຝັ່ງນັ້ນ. ກໍໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມຄລິບນີ້ເອົາໄວ້ໃຫ້ດີກໍແລ້ວກັນເນາະ. ທີ່ສຳຄັນ ຂໍຄົນລະໜຶ່ງໄລ້ໜຶ່ງແຊເທົ່ານັ້ນເນາະ ແລ້ວກໍຢ່າກົດຂ້າມໂຄສະນາ. ຜູ້ໃດເຫັນຂ່າວໆໂຕນີ້ແລ້ວ ພວກເຈົ້າມີຄວາມຮູ້ສຶກແນວໃດ ດີອົກດີໃຈບໍ່ ທີ່ເຈົ້າໜ້າທີ່ຕຳຫຼວດຕາມຈັບໄດ້ແລ້ວ ກໍສາມາດຄອມເມັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍອຳລາພາຈາກທຸກຄົນໄປພຽງສ່ຳນີ້ກ່ອນ. ສະບາຍດີ.